ຮາກຖານສະຫະພັນແມ່ຍິງໂຄສະນາອົບຮົມແຂວງຄຳມ່ວນ ໄດ້ຈັດປາຖະກະຖາວັນແມ່ຍິງສາກົນ ຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ພິທີຈັດຂຶ້ນໃນວັນທີ 5 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ນວນຕາ ແກ້ວນະວົງ ຫົວໜ້າຄະນະໂຄສະນາອົບຮົມແຂວງຄຳມ່ວນ ພ້ອມດ້ວຍບັນດາຄະນະຮາກຖານ ແລະ ສະມາຊິກແມ່ຍິງພາຍໃນຮາກຖານເຂົ້າຮ່ວມ. ທ່ານນາງ ສຸດທິລົມ ສຸລິວົງ ຮອງປະທານສະຫະພັນແມ່ຍິງແຂວງຄຳມ່ວນ ໄດ້ເລົ່າຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນວັນທີ 8 ມີນາ ເຊິ່ງກຳເນີດເກີດຂຶ້ນໃນທ່າມກາງສະພາບຖືກກົດຂີ່ຂູດຮີດຂອງແຮງງານແມ່ຍິງໃນອະດີດ ທີ່ຕ້ອງເຮັດວຽກໜັກມື້ລະ 16 ຫາ 17 ຊົ່ວໂມງ ໂດຍບໍ່ມີມື້ພັກ. ຕໍ່ສະພາບດັ່ງກ່າວ, ແມ່ຍິງໃນຫຼາຍປະເທດຈຶ່ງພາກັນລຸກຮືຂຶ້ນຕໍ່ສູ້ ແລະ ປະທ້ວງເພື່ອຮຽກຮ້ອງໃຫ້ຫຼຸດເວລາເຮັດວຽກມື້ລະ 8 ຊົ່ວໂມງ. ຕໍ່ມາໃນວັນທີ 8 ມີນາ ປີ 1910 ຄວາມພະຍາຍາມຂອງພວກແມ່ຍິງກໍໄດ້ຂະຫຍາຍໄປໃນວົງກວ້າງ. ກອງປະຊຸມແມ່ຍິງສາກົນທີ່ນະຄອນໂຄເປນຮາກ ປະເທດເດນມາກ ໄດ້ຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ ທີ່ໃຫ້ຫຼຸດຜ່ອນເວລາເຮັດວຽກລົງເຫຼືອມື້ລະ 8 ຊົ່ວໂມງ ແລະ ກຳນົດເອົາວັນທີ 8 ມີນາຂອງທຸກປີເປັນວັນແມ່ຍິງສາກົນ. ນອກນັ້ນຍັງຍົກໃຫ້ເຫັນເຖິງບົດບາດ ແລະ ຄວາມຄືບໜ້າຂອງແມ່ຍິງ ຜ່ານອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ພ້ອມທັງໄດ້ສະເໜີນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານພົ້ນເດັ່ນໃນປີ 2025 ແລະ ແຜນການ 2026. ໂອກາດນີ້, ທ່ານ ນວນຕາ ແກ້ວນະວົງ ຍັງໄດ້ມີຄຳເຫັນ ແລະ ທິດຊີ້ນຳ ໂດຍເນັ້ນໃຫ້ບັນດາຄະນະພັກຮາກຖານ ຕະຫຼອດເຖິງສະມາຊິກແມ່ຍິງ ສືບຕໍ່ຖືເອົາການສຶກສາອົບຮົມດ້ານການເມືອງແນວຄິດເປັນບັນຫາສຳຄັນໃຫ້ແກ່ສະມາຊິກສະຫະພັນແມ່ຍິງ, ຝຶກຝົນຄົ້ນຄວ້າຮ່ຳຮຽນເພື່ອຍົກລະດັບຄວາມຮູ້ຄວາມສາມາດຂອງຕົນໃຫ້ສູງຂຶ້ນ, ສືບຕໍ່ເສີມສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ ຂອງແມ່ຍິງລາວ. ພ້ອມກັນນັ້ນຍັງໄດ້ເນັ້ນໃຫ້ມີການກະກຽມປັບປຸງລະບົບການຈັດຕັ້ງຄືນໃໝ່ໃຫ້ເໝາະສົມ ພາຍຫຼັງການໂຮມກັນລະຫວ່າງວຽກງານໂຄສະນາອົບຮົມ ແລະ ຂະແໜງສື່ມວນຊົນ ເພື່ອເຮັດແນວໃດໃຫ້ວຽກງານໄດ້ຂັບເຄື່ອນໄປທາງໜ້າ ແລະ ສ້າງໃຫ້ອົງການແມ່ຍິງຂົງເຂດດັ່ງກ່າວມີຄວາມເຂັ້ມແຂງ.